ກາບສະບາຍດີເນາະ ພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ. ມື້ນີ້ທາງນ້ອງທົງກະຢູ່ເຮືອນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ບໍ່ໄດ້ໄປທາງໃດເນາະ ພໍ່ແມ່ພີ່ນ້ອງ. ພໍດີມານັ້ນ ໃຫ້ນ້ອງສາວເພິ່ນເຮັດກິນເນາະ ພໍ່ແມ່ພີ່ນ້ອງ ຕຳບັກຫຸ່ງ. ເອົ້າ ສະບາຍດີນ້ອງສາ. ສະບາຍດີເດີແມ່ FC ເບິດທຸກຜູ້ທຸກຄົນ. ໂຄກຕີນມັນບໍ່ເຊື່ອມກັນ. ໃສ່ບໍ່ເຜັດຫຼາຍເນາະ ເທື່ອນີ້ຢ້ານເຈັບທ້ອງ ໃສ່ແຕ່ສາມໜ່ວຍ. ແລ້ວແຕ່ ເພາະວ່າຂ້ອຍກໍບໍ່ໄດ້ກິນນຳຕຳບັກຫຸ່ງ. ແຕ່ຂ້ອຍກິນຄົນດຽວເນາະ. ແມ່ນ. ປຸນໄກ່ກໍໄດ້ເຮົາ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ກະກຳລັງທອດໄຂ່ເນາະ ເຮັດເປັນໄຂ່ດາວ ພໍ່ແມ່ພີ່ນ້ອງເອີຍ. ເອົາແນວແບບເຮັດກິນແບບງ່າຍໆເນາະມື້ນີ້. ແຕກເບິດເລີຍ. ເຮັດກິນແບບງ່າຍໆມື້ນີ້ນະ. ມັນຕິດໝໍ້ໄຂ່ມັນບໍ່ ໄຂ່ບໍ່ຢາກງາມເນາະ. ຕິດໝໍ້ເບິດ. ເພງເພິ່ນກະເປີດອ້າວໆຢູ່. ຖອນຫາຍໃຈ ຂ້ອຍບໍ່ໄດ້ກິນເລີຍ. ເຈົ້າບໍ່ຢາກໃຊ່ບໍ່ໄຂ່? ມີຮອດປີ້ງໄກ່ພ້ອມເນາະ ຊື້ແພງເຕີບພໍ່ແມ່ພີ່ນ້ອງ. ບໍ່ແມ່ນໄກ່ເຂົ້າເຮືອນບໍ່ ໄປເບິ່ງກ່ອນ ເຫັນໄກ່. ໂອເຄ ໄປໄລ່ໄກ່ລົງຈາກເຮືອນເລີຍ. ເມື່ອກີ້ນີ້ໄຂປະຕູເນາະ ໄກ່ມັນເຂົ້າ. ຢາກຕິດ ເພາະວ່າໝູ່ມັນຕິດແລ້ວ ມັນຢາກຕິດແລ້ວ. ຊ່ວງນີ້ກະອາກາດປ່ຽນແປງເນາະ ເລີ່ມໜາວແລ້ວກະເປັນໄຂ້ເປັນໜາວກັນໝົດລະບາດ. ຊ່ວງນີ້ກະພາກັນເຈັບຫົວເນາະ ທາງນ້ອງທົງເຈັບຫົວນີ້ນະ ສົງໄສເປັນຫວັດເປັນໄອລະບໍ່ ເຈັບຫົວເນາະ ພໍ່ແມ່ພີ່ນ້ອງ. ອາກາດປ່ຽນແປງແລ້ວກະເປັນໄຂ້ບາດນີ້. ທາງນ້ອງສາເພິ່ນກະໄປເຮັດວຽກໄດ້ສອງມື້ເນາະ ເພິ່ນກະເປັນໄຂ້ ເພິ່ນເຊົາເຮັດວຽກແລ້ວກະ ທາງຮ້ານເພິ່ນກະເຊົາຂາຍເນາະ ເຊົາຂາຍເຂົ້າ ພໍ່ແມ່ພີ່ນ້ອງເອີຍ. ເພິ່ນກະເລີຍບໍ່ຮັບຄົນເນາະ ພໍ່ແມ່ພີ່ນ້ອງເນາະ ກະເລີຍພາກັນອອກມາເຮັດວຽກຢ່າງອື່ນກະໄດ້ເນາະ ພໍ່ແມ່ພີ່ນ້ອງ. ພໍ່ເຖົ້າເພິ່ນກະໂທມາຢູ່ ເພິ່ນກ່ຽວເຂົ້າແລ້ວ ເພິ່ນຊິອອກມາ ເພິ່ນຊິມາຢູ່ສະຫວັນເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນວ່າຊິເອົາອັນໃຫ້ຂ້ອຍ. ເອົາຫຍັງ? ເອົາຫອຍ. ລາວເອົາຫອຍມາພ້ອມບໍ່? ແມ່ນ. ໂອ້ ອັນນີ້ກະໄກ່ເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ມະເຂືອເອິກ. ຊື້ໄກ່ມາລ້ຽງຊະບໍ່ນີ້ເນາະ ມາລ້ຽງເອົາໄວ້ກິນ. ປາແດກຕຳ ແລ້ວກະນີ້ 5,000 ໝາກເລັ່ນ ອັນນີ້ 5,000 ເບິດນີ້ 5,000. ເນາະ. ແມ່ນ. ມະເຂືອເອິກຄືເປັນສີຂຽວເນາະ. ເອົ້າ ສີມັນບໍ່ໄດ້ແດງ ເຂົາກະເອົາມາເນາະ ຂຽວກະໃສ່ໄດ້. ໝາກເລັ່ນນ້ອຍ. ໝາກເລັ່ນນ້ອຍອັນນີ້ເນາະ. ພໍແຫຼະ ໃສ່ເດີຽວ. ແຕ່ເກົ່ານະ ໝາກເລັ່ນເຕັມເລີຍເນາະ ເຕັມເຮືອນນ້ອງທົງນີ້. ຮະ ໄດ້ເຄີຍປູກໝາກເລັ່ນບໍ່? ບໍ່ໄດ້ປູກ ແຕ່ວ່າມັນເກີດເອງມັນ ເຕັມເບິດເລີຍ. ທາງນ້ອງທົງມັນບໍ່ໄດ້ກິນໝາກເລັ່ນຕອນນະ. ຕອນນັ້ນທາງໄອ້ທົງປູກໝາກເຂືອຫຍັງ? ໝາກເຂືອຍາວນະ. ໝາກເຂືອຍາວ. ປູກເທົ່າໃດກິນ? ກະໄດ້ກິນຢູ່ ກະແບ່ງໃຫ້ຫຼາຍຄົນ. ຂ້ອຍເຫັນຄລິບເກົ່າແຕ່ລະ ຂ້ອຍກິນ. ບະ ຂ້ອຍເຂົ້າໄປເບິ່ງຕະຫຼອດ. ຢາກຮູ້ວ່າແຕ່ລະແບບມັນຈະເປັນແນວໃດ ຂ້ອຍເລີຍເຂົ້າໄປເບິ່ງ. ເປັນແນວໃດ? ຕອນນັ້ນຢູ່ເຕົາຖ່ານບໍ່ຕອນນັ້ນ? ຕອນນັ້ນຂ້ອຍຢູ່ເຕົາຖ່ານ. ຕອນນີ້ທາງແມ່ FC ເພິ່ນຊື້ດິນ ຊື້ເຮັດເຮືອນໃຫ້ ເຮັດເຮືອນເຮັດຫຍັງໃຫ້. ແມ່ນ ຕອນນັ້ນຂ້ອຍມາຢູ່ຄົນດຽວເດ້. ໂອ້ຍ ຕອນນັ້ນຈະຢູ່ເຮືອນຫຼັງນີ້ຄົນດຽວບໍ່? ແມ່ນ ຢູ່ຄົນດຽວປະມານ 2 ຫຼື 3 ມື້ນີ້ແຫຼະ ແລ້ວກະຄິດຢ້ານ ບາດນີ້ກໍເລີຍເອົານ້ອງແຫຼ ນ້ອງລິນເພິ່ນມານອນເປັນໝູ່. ຄິດຢ້ານແລ້ວເນາະ ນອນຄົນດຽວ. ຕອນນັ້ນກໍຍັງເປັນປ່າເບິດແຖວນີ້. ອ້າຍທອງມາເບິ່ງ ປາແດກເຂັ້ມຂຸ້ນແຮງ. ກິນຄົນດຽວນີ້ ເອົາໝາກໜ້ອຍມາຫຸງກັນ. ຈັ່ງຄົນມາຢູ່ຫຼາຍນີ້ ຢູ່ຄົນດຽວກໍໄດ້ດອກ. ຄົກມັນກະເປັນຫຍັງ ມັນຄືໜຽວເລີຍ. ບໍ່ຮູ້ ສະແດງທາງຕີນມັນແຕກເບິດເລີຍ. ມີແຕ່ຊື້ຕີນມາໃສ່ໃໝ່ຫັ້ນແຫຼະ ຊື້ຕີນວ່າຊັ້ນ ຊື້ຄົກໃໝ່ແລ້ວ. ອັນນີ້ຖົງເນາະ. ຄົກກໍບໍ່ໄດ້ແພງນະ ປະມານ 30-40 ນີ້ແຫຼະ. 30 ປາຍພັນ ຄືພໍ່ເຖົ້າຊື້. ອັນນັ້ນລາວຊື້ຄົກນ້ອຍ ຖ້າຄົກໃຫຍ່ນີ້ກໍປະມານ 50. ເພິ່ນເປີດເພງຢູ່ໃສເດ້? ເອົາ ບາດນີ້ຄົກຊິປີ້ນໄດ້ເນາະ. ເດີ ເຈົ້າເບິ່ງແດ່ເດີ ປີ້ງໄກ່ເຈົ້ານີ້ ສຳລັບມັນໄໝ້ກ່ອນ. ມົວແຕ່ຕຳບັກຫຸ່ງ ເພິ່ນວ່າປີ້ງໄກ່ໄໝ້. ເປັນຈັ່ງໃດວະ? ເອົາຜົງຊູລົດລົງໜ້ອຍໜຶ່ງ ນ້ຳຕານລົງ. ໄປນະ ທາງເອື້ອຍຫຼ້າບໍ່? ຜັກຫອມເປໃບໃຫຍ່ໆ ຍາວໂພດ. ຢູ່ໃສ? ນີ້ນະ ຫັ້ນນະ ຕົ້ນຫຸ່ງນະ. ຜັກຫອມເປບໍ່? ແມ່ນ ເພາະວ່າເຮົາບໍ່ໄດ້ກິນມັນດົນແລ້ວເດ້. ມັນແຜ່ແລ້ວ ເພາະວ່າຕອນນັ້ນນ້ອງລິນກັບນ້ອງແຫຼ້ເອົາມາປູກ ຄິດວ່າຊິບໍ່ມາ ຄິດວ່າຊິບໍ່ເກີດຊະດອກ. ມາວັນນີ້ແຜ່ບັກຫຼາຍ ເສຍອອກກໍຍັງເກີດຄືເກົ່າ. ລົບຖິ້ມກໍຍັງເກີດຄືເກົ່າ. ເພງດັງແຮງອີ່ຫຼີບາດນີ້. ໂອ້ ເອົາ ດຽວມອດໄວ້ກ່ອນ. ໂອເຄ ບາດນີ້ນ້ອງສາວເພິ່ນມາເກັບຜັກ ຜັກຫຍັງເກາະ? ຫອມເປ. ຜັກຫອມເປ. ທາງນ້ອງລິນກັບນ້ອງແຫຼເພິ່ນເອົາມາປູກ. ຂຶ້ນງາມໆ. ໂອ້ ກົກໝາກມີ້ກໍຂຶ້ນອີກເລີຍ. ຊ່ອງຫຍັງ? ສຽງ ໄກ່ມັນສະຊື່ໆຕິ. ພໍແຫຼະ ກິນຄົນດຽວ ອ້າຍທົງບໍ່ໄດ້ກິນນຳ. ໂອເຄເນາະ ພໍ່ແມ່ພີ່ນ້ອງ ນ້ອງສາວເພິ່ນກໍມາລ້າງຄົກອີກບາດນີ້ ຄົກກໍຂວ້ຳບາດນີ້. ລ້າງ ມັນບໍ່ໄດ້ເປື້ອນ. ເອົາຂຶ້ນມາທາງນັ້ນ. ມັນບໍ່ໄດ້ເປື້ອນ ແຕ່ຍັງລ້າງເນາະ. ໂອ້ ບໍ່ແມ່ນໄກ່ສັບກິນແລ້ວບໍ່ຈັກ. ໄກ່ທົງກະເບິ່ງຕິລະ. ຕອນນີ້ນ້ອງສາວເພິ່ນພັກຕອນໄກ່. ຫອມເດ້. ກໍຖືວ່າດົນແລ້ວເນາະ ທີ່ບໍ່ໄດ້ຖ່າຍຄລິບຕອນນ້ອງສາວເພິ່ນເຮັດກິນ ເພາະວ່າມີແມ່ FC ເພິ່ນໃຫ້ທາງນ້ອງທົງຖ່າຍຕອນນ້ອງສາວເພິ່ນເຮັດຂອງກິນ ເຮັດແນວໃໝ່ໆເນາະ ແຕ່ວ່າມັນຍັງບໍ່ມີແນວໃໝ່ໆຊິເຮັດໃຫ້ແມ່ FC ໄດ້ເບິ່ງເນາະ ພໍ່ແມ່ພີ່ນ້ອງ. ຊອຍເບິດເລີຍບໍ່ ປີ້ງໄກ່ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ຊອຍເບິດເລີຍບໍ່ ໄອ້ທົງ? ຮະ? ຊອຍເບິດເລີຍບໍ່? ຊອຍເບິດເລີຍກໍໄດ້ ຊິເປັນຫຍັງ? ກິນບໍ່ເບິດກໍເອົາໄວ້ຢູ່ໃນຕູ້ເຢັນ. ໄດ້ນີ້ ຫຼາຍຢູ່ເດ້. ວ່າ ເອົາໄປເລີຍເນາະ. ເອົາ ເຜື່ອຕາມເດິກໆມາແລ້ວຂ້ອຍຫິວ. ໂອເຄ ຕາມນັ້ນແຫຼະ. ອ້າຍທົງກິນເອົາ. ເພງຄືດັງແທ້ວະ ເຮືອນໃດວະເພິ່ນເປີດເພງນະ? ເບິ່ງຊີມເບິ່ງເດີ ຊີມໜັງໄກ່ກ່ອນເດີ. ເຮືອນບ່າວລາວບໍ? ເດ້ ເຮືອນບ່າວລາວໃກ້ໆຂ້າງເຮືອນເອື້ອຍຫຼ້າເນາະ. ໂອ້ ແຕ່ວ່າມັນມືດ. ອ້າຍທົງຊີມເບິ່ງເດີ. ແຊບບໍ່? ໜັງໄກ່ ນີ້ເລີຍຈ້າ. ອັນນີ້ຈະມາແຫ້ນ. ໄປ ໄປ ດຽວເຂົ້າໄປກິນຢູ່ໃນເນາະ ພໍ່ແມ່ພີ່ນ້ອງ. ໂອເຄເນາະ ຕອນນີ້ກະພາກັນມາກິນເຂົ້າແລ້ວ ພໍ່ແມ່ພີ່ນ້ອງ. ຕຳບັກຫຸ່ງ ປີ້ງໄກ່ ແລ້ວກະທອດໄຂ່ດາວໃຫ້ອ້າຍທົງ. ມາເດີແມ່ FC ມາກິນນຳກັນເດີ ທຸກຄົນ. ມາເດີເນາະ ມື້ນີ້ມາເປີດຄລິບຕອນກິນເຂົ້າໃຫ້ແມ່ FC ໄດ້ຮັບຊົມເນາະ ພໍ່ແມ່ພີ່ນ້ອງ. ດົນໆຖ່າຍເທື່ອໜຶ່ງ. ມາເດີ. ເພາະວ່າຊ່ວງນີ້ກໍບໍ່ໄດ້ຖ່າຍໃຫ້ແມ່ FC ໄດ້ຮັບຊົມເນາະ. ຊ່ວງນີ້ກໍຢູ່ກັນສອງຄົນ ພໍ່ແມ່ພີ່ນ້ອງເອີຍ. ນ້ອງລິນເພິ່ນກໍໄປຢູ່ນຳແມ່ແຫຼະ. ແຊບ ແຊບບໍ່ລະ? ຕຳຫຸ່ງກິນຄົນດຽວ ອ້າຍທົງກິນນຳໄກ່. ອ່ອນໆເນາະ. ລອງຊີມເບິ່ງແດ່ ເຫັນວ່າກຳລັງບໍ່ໄດ້ກິນນະ. ເປັນໃດ? ແຊບ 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 ອ່ະ ເປັນໃດ? ແຊບບໍ່? ເຮັດເອງແຊບເອງ ຊ່າງພາສາ. ກິນເຂົ້າສອງຄົນ. ອັນນີ້ກໍເປັນຜັກຫຍັງ ຂ້ອຍທົງລືມ. ຄືລືມໄວ້. ຜັກຫອມເປ. ຢູ່ກັບຕຳຫຸ່ງແຊບ. ແຊບເນາະ. ຢູ່ກັນສອງຄົນກິນແບບງ່າຍໆເລີຍເນາະ. ທາງບ້ານພໍ່ເຖົ້ານະ ກ່ຽວເຂົ້າຕອນກາງຄືນບໍ່? ບໍ່ຮູ້ຄືກັນ. ເພິ່ນໂທມາມື້ນັ້ນເດ້. ກ່ຽວເຂົ້າສອງຄົນ ທາງເຖົ້າແມ່ເຖົ້າ. ກໍລູກຫຼານລາວນຳຫັ້ນແຫຼະ. ເພິ່ນເມືອແຕ່ມື້ວັນທີ 1 ພຸ້ນ ແລ້ວງານຕອນເຊົ້າ ຕອນແລງເພິ່ນກໍເມືອແລ້ວເນາະ ເຖົ້າ. ອັນນີ້ເປັນອັນນັ້ນ ກະດູກອ່ອນ. ໜຶ້ງເຂົ້າຕິດໜ້ອຍ ຊິເອົາເຂົ້າຮ້ອນ ໜຶ້ງເຂົ້າສຸກແລ້ວກໍກິນເຂົ້າ. ລ້ຽງບໍ່ກົບເນາະ. ລ້ຽງ ອັນນັ້ນລ້ຽງກົບເນາະ. ຂ້ອຍຢາກກິນອວກກົບ. ຍາມຝົນແບບນີ້ ເພິ່ນຍັງຂາຍຢູ່ນະກົບ. ເອົາມາຍາມແລ້ງແລ້ວ. ອ້າຍທົງລ້ຽງກົບຕອນນັ້ນເດ້ ຂາຍບໍ່ ຫຼືວ່າກິນ? ທັງຂາຍທັງກິນ. ແຕ່ວ່າກົບກໍຍັງບໍ່ໃຫຍ່ປານໃດເນາະ ເບິດກ່ອນ. ຕອນນັ້ນທາງນ້ອງຊາຍຮຽນຢູ່ໃນສະຫວັນ ຮຽນ ມີແຕ່ແນວຮ້ອນໆ ເຂົ້າກໍຮ້ອນ. ຂ້ອຍມີແຕ່ມັກກິນເຂົ້າກັບນ້ຳ ຂາດນ້ຳບໍ່ໄດ້ ຕ້ອງກິນເຂົ້າ. ໃສ່ເຜັດສາມບາດ. ອັນວ່ານ້ອງທຸງບໍ່ກິນເດ້ນີ້ ເຫັນວ່າມັນແຊບ ກໍເລີຍກິນ. ຕຳອັນນັ້ນອີກ ກິນເບິດເນາະ. ຊີ້ນ ເຂົ້າຮ້ອນແລ້ວມັນຢາກເຜັດ. ກິນກັບຜັກຫອມເປແຊບ. ຂ້ອຍຊິອີ່ມນະ. ຄືບໍ່ກິນຫົວໃຈລາວ? ເອົາໄວ້ກິນ ເອົາໄວ້ກິນກັນເດີ. ນາງເປັນໝູ່ຂ້ອຍ ນີ້ໄດ້ນີ້ຈອກໆ. ເຈົ້າຄືອີ່ມໄວ້ແທ້ມື້ນີ້ ບໍ່ຊີມກໍໄດ້. ນາງຖ້າຂ້ອຍແລ້ວບັດນີ້ ນາງເປັນໝູ່ຂ້ອຍແລ້ວບັດນີ້ ຂ້ອຍຍັງບໍ່ອີ່ມ ຂ້ອຍກິນເຂົ້າແຊບ ຕຳຫູ. ເຈົ້າຄືບໍ່ກິນໄກ່? ດຽວໄປລ້າງມືກ່ອນນະ. ໂດຍ. ທາງນ້ອງເພິ່ນອີ່ມລະ. ຄັນມີຕຳບັກຫຸ່ງ ທາງນ້ອງຊາຍກິນເຂົ້າຫຼາຍ. ອ້າຍລົງເຮັດອີ່ຫຍັງ? ມານັ່ງເບິ່ງເດ້ ມານັ່ງ ໄອ້ໂດງາ ໂອ້ຍ ຢາກອອກແອບ ອີ່ຫຍັງ? ເອົາ ໄປກິນເຂົ້າແດ່. າກັນກິນອີ່ມລະ ນ້ອງສາວເພິ່ນກະ ເພິ່ນກະຊິອີ່ມລົງໄປຈັ່ງນີ້ ເຢັນລະ. ເອົາເປັນຫຍັງ ໃບ ຄືຊິແຊບເນາະ. ແຊບ. ກິນກັບຜັກຢ່າງດີນະ ຕຳບັກຫຸ່ງ. ບໍ່ເຜັດປານໃດ. ຢາກ ແຕ່ວ່າອີ່ມ. ກິນເຂົ້າໜ້ອຍເດີ. ໂອເຄເນາະ ທາງນ້ອງທຸງກະຊິໄດ້ຈົບຄລິບແລ້ວເນາະ ພໍ່ແມ່ພີ່ນ້ອງ ເພາະວ່າຕອນນີ້ກະໜ້າຈະເດິກເຕີບແລ້ວ. ດຽວຊິພາກັນນອນເນາະ ພໍ່ແມ່ພີ່ນ້ອງເນາະ ກະປະມານ 7 ຫຼື 8 ໂມງແລ້ວ ບໍ່ຈັກປານນີ້ເນາະ.